ກຳລັງເອົາແຜ່ນລຽບມາໃຫ້ເຂົາເຈົ້າ. ເຮົາບໍ່ເຄີຍເອົາລົດເຂົ້າມາຮອດນີ້ຈັກເທື່ອພີ່ນ້ອງ. ມັນມີສາຍໄຟເຂົາເຈົ້າຢູ່ຫັ້ນ. ໂອເຄ ແລ້ວເບິດລະບໍ່ຢູ່ພຸ້ນ? ເອົາ ສະບາຍດີທ່ານຜູ້ຊົມນະ. ໃສ່ແລ້ວລະເນາະ ຍັງແຕ່ແຜ່ນລຽບນີ້ເນາະ. ໂດຍ. ໃກ້ຊິໄດ້ຢູ່ແລ້ວ. ອອກມາຕັ້ງແຕ່ 12 ໂມງ ຫາກະຮອດເລີຍເດ້. ພໍແຮງເທື່ອຊິຮອດ 25 ແຜ່ນອັນນີ້. 25 ແຜ່ນ. ໜ້າຈະພໍເນາະ ໜ້າຈະເຫຼືອອັນນີ້ລະ. ກາບສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ວັນນີ້ເຮົາເດີນທາງມາຫາຜູ້ເປັນເປ້ຍແຫຼະພີ່ນ້ອງ. ມື້ນີ້ໄດ້ເອົາແຜ່ນລຽບມາສົ່ງເພິ່ນ. ເມື່ອວານນີ້ກະເຮັດກະໃກ້ຊິແລ້ວແລ້ວ ເຮົາມາອັບເດດອີກມື້ນີ້ນະ. ມື້ອື່ນນີ້ກະໜ້າຈະແລ້ວ. ມື້ນີ້ຄັນເພິ່ນກຽມເຮັດກະ ເຮົາຊື້ມາ 25 ແຜ່ນພີ່ນ້ອງ ແຜ່ນລຽບ ປະມານ ເຮົາອອກມາຕັ້ງແຕ່ 12 ໂມງ ພຽງຕອນນີ້ຮອດ 3 ໂມງເຄິ່ງ. ຄິດຊະວ່າໄປຊື້ອັນນີ້ແດ່ ແລ້ວກະມັນໄກປານໃດພີ່ນ້ອງ. ເອົາມານີ້ ສັງກະສີນີ້ເອົາມາເຮັດປະຕູແຜ່ນໜຶ່ງ. ໜ້າຈະພໍເນາະພີ່ນ້ອງ. ພໍດີຂ້ອຍໄລ່ ພໍດີຂ້ອຍເຜື່ອເລີຍ ພໍດີ 25 ແຜ່ນ. 25 ແຜ່ນບໍ່? ຄົບເນາະ. ຄົນຂຶ້ນ ເວລາເຮົາໃສ່ ມັນຈະໃສ່ແຜ່ນອັນນີ້ ຄັນວ່າ ເມື່ອວານນີ້ເພິ່ນຍົກແລ້ວກໍໃສ່ສັງກະສີແດ່ ມັນຈະບໍ່ແຕກເນາະ ມັນຈະໂດນ ມັນຊິໃສ່ງ່າຍ. ຊ່ອຍກັນຄົນໃນບ້ານ. ຖອຍລົດເຂົ້າມາໃນນັ້ນແຫຼະ. ໜາ 60 ຍາວ 2 ແມັດ 4. ປົກກະຕິເຮົາຈອດຢູ່ພຸ້ນ ແຈພຸ້ນ ຕອນເຮົາມາຊ່ວງແລກໆ ຍ່າງມາບໍ່ໄກໆ ແບກເຂົ້າກໍຍັງພໍແຮງ. ພໍດີໃສ່ສຸດປຶບ ແລ້ວກະອີກປະມານ ແຕ່ວ່າອັນນີ້ມັນເຫຼືອຢູ່ແລ້ວເດ້. ຈັ່ງໃດເພິ່ນກໍໄດ້ຢູ່ແລ້ວ. ນ້ອງຢ້ານມັນບໍ່ພໍຕົວເທິງນັ້ນ ໄລ່ແລ້ວ ສີໜ້າໃສ່ແລ້ວ. ໄລ່ຢູ່ລະ ໄລ່ຮຽບຮ້ອຍຢູ່. ເປັນຈັ່ງໃດ? ສະບາຍດີ. ດີໃຈຢູ່ບໍ່? ໃກ້ຊິໄດ້ຢູ່ແລ້ວ. ໂອ້ ມື້ໃດນີ້ຊິຢູ່ນີ້? ແລ້ວລະຢູ່ເລີຍບໍ່? ບໍ່ຕ້ອງອາຍແຫຼະ ໄດ້ເຮືອນຈັກໜ້ອຍກໍ ບາງເທື່ອກໍຊິໄດ້ຮອດຫ້ອງນ້ຳອີກ. ຢາກໄດ້ຢູ່ບໍ່ຫ້ອງນ້ຳກະ? ຫ້ອງນ້ຳເລີຍ. ຮະ? ລາວພັດບໍ່ເຂົ້າໃຈພາສາລາວ. ຮູ້ບໍ່ແມ່ເຖົ້າພາສາລາວ? ເຂົ້າໃຈບໍ່ເຈົ້າ? ຖາມລາວໃຫ້ແດ່. ຢາກໄດ້ຫ້ອງນ້ຳແນວໃດ? ຢາກໄດ້ຢູ່ບໍ່ຫ້ອງນ້ຳ? ລອງຖາມລາວເບິ່ງ. ຢາກໄດ້ ຢາກໄດ້ແລ້ວ. ຈັ່ງໃດກະໃຫ້ມັນແລ້ວເຮືອນນີ້ກ່ອນ ມື້ອື່ນກໍໜ້າຈະແລ້ວແລ້ວແຫຼະ ໜ້າຈະໄດ້ຢູ່. ຖາມລາວໃຫ້ແດ່ແມ່ເຖົ້າ. ມັນຢາກໄດ້ດອກ. ນີ້ເອົານີ້ດອກ. ຮະ? ໄຂ່ດອກ. ດອກ. ດອກ. ໂອ້ ອັນນັ້ນມັນບໍ່ຍາກດອກ ໃຫ້ມັນແລ້ວນີ້ກ່ອນ. ໄມ້ເຮົາມີຂ້າງດຽວພີ່ນ້ອງ. ກໍໄດ້ເຈາະເອົາດອກນະ ເຈາະ. ໂອ້ຍ ອັນນັ້ນເຈມັນໄດ້ຢູ່ແລ້ວ. ໂອ້ ໄດ້ແລ້ວນະ. ລາວວ່າແນວໃດແມ່ເຖົ້າ? ລາວວ່າແນວໃດ? ໄດ້ນັ້ນດອກນັ້ນ. ຢາກໄດ້ດອກໄຟ. ໃຫ້ມັນແລ້ວເຮືອນນີ້ກ່ອນ ອັນນັ້ນນະມັນບໍ່ຍາກດອກ. ດີໃຈ. ຊິນອນກັບໃຜຢູ່ເຮືອນຫຼັງໃໝ່ນີ້? ນອນຜູ້ດຽວ. ໝູ່ເດ້? ໝູ່ກໍມານອນນຳ. ຈັກເດ້ ມານອນກໍໄດ້ໝູ່. ກໍໜ້າຈະໃກ້ຈະແລ້ວແລ້ວພີ່ນ້ອງ ເພິ່ນເຮັດຮຽບຮ້ອຍແລ້ວ ຍັງແຕ່ແຜ່ນລຽບນີ້ແຫຼະ ເຮົາຊື້ແຜ່ນລຽບມາໃຫ້ເພິ່ນ. ກວ້າງເຕີບໄດ໋ພີ່ນ້ອງ 3 ຄູນ 4 ເຮົາຄິດວ່າຊິບໍ່ກວ້າງປານນີ້ ແຕ່ກໍເຕີບໜຶ່ງຢູ່. ເຮົາຊື້ເຄື່ອງຊື້ຂອງມາຕື່ມ. ຈະໂດຍລະ? ຈະລະເວນ. ຈະໂດຍກັບອີ່ຫຍັງ? ກິນປ່ອງ. ກິນປ່ອງ. ປ່ອງປາບໍ່? ເອີ ກິນປາ. ເມື່ອວານນີ້ເອົາປາກະປ໋ອງມາໃຫ້ເພິ່ນ. ກິນແຈ່ວອີກລະ? ເອີ. ມີປ່ອງປາກໍກິນແຈ່ວຢູ່. ເອີ ກິນປາແດ່ ກິນແຈ່ວນິດ. ກິນປາແດ່ ກິນແຈ່ວແດ່. ໂອ້ ແຊບບໍ່? ແຊບ. ແນວນີ້ເລີຍແມ່ນບໍ່? ໂອ້ ດີໃຈນຳລາວ ໄດ້ເຮືອນລະ ດີໃຈຢູ່ບໍ່? ໃຈ. ດີໃຈແຮງບໍ່? ແຮງ. ເພາະວ່າຢູ່ນີ້ມັນກໍໄກ ຄັນວ່າແລ້ວເຮືອນແລ້ວອີ່ຫຍັງລາວເປັນທີ່ຮຽບຮ້ອຍ ກໍດົນໆ ຈັ່ງຊິໄດ້ຂຶ້ນມາອັບເດດລາວ ເພາະວ່າກໍພີ່ເວົ້າໄປ ກໍພີ່ເວົ້າຕະຫຼອດເລີຍພີ່ນ້ອງ ເພາະວ່າມັນໄກແຮງເດ້ອັນນີ້ນະ. ເຮືອນລາວຍັງບໍ່ແລ້ວ ບາງເທື່ອເຂົາເຈົ້າຢາກໄດ້ເຄື່ອງໄດ້ຂອງແບບນີ້ ເຮົາກໍໄດ້ຂຶ້ນມາໃຫ້ເພິ່ນ. ແຜ່ນລຽບນີ້ນະ ບໍ່ແມ່ນອັນນັ້ນນະ ເຮົາໄປຫາຊື້ແຕ່ມື້ວານນີ້ ບໍ່ມີ ຫາໝົດເລີຍ ຊາຍແດນອີ່ຫຍັງກະ ລົງໄປຮອດລຸ່ມກໍບໍ່ມີ ກໍເລີຍວ່າມື້ນີ້ກໍຕັດສິນໃຈວ່າມາອີກເທື່ອໜຶ່ງ. ຝົນຕົກບໍ່ມື້ນີ້ນະ? ຝົນຕົກ. ຝົນຕົກ ຕົກແຮງບໍ່? ແຮງເລີຍ ໂດຍ. ແຮງ. ໂອ້ ປຽກບໍ່? ປຽກເລີຍ. ຄັກບໍ່ອັນນີ້ນະ? ຄັກເລີຍ. ຄັກອີ່ຫຼີເນາະ. ບໍ່ໄດ້ຄານເອົາແລ້ວ? ບໍ່ຄານເລີຍ. ຍັງເຈັບຂາຢູ່ບໍ່ດຽວນີ້ນະ? ຄານ ເຈັບ. ແມ່ເຖົ້າ ຖາມແມ່ ຍັງເຈັບຢູ່? ຍັງເຈັບແຮງຢູ່ບໍ່? ແຮງ. ເອີ ແຕ່ດູຕົນລາວ ເພາະວ່າອັນນີ້ນະ ມັນປົວບໍ່ໄດ້ແລ້ວພີ່ນ້ອງ ມີຫຼາຍຄົນຖາມເຂົ້າມາ ຄັນຊິໄປຮັກສາແລ້ວກໍບໍ່ທັນແລ້ວ. ບໍ່ແມ່ນຫຍັງເດ້ພີ່ນ້ອງ ຕອນຍັງນ້ອຍລາວກໍເຄີຍຮັກສາ ດຽວກໍພີ່ຊິເລົ່າຄືນຫຼັງຕັ້ງແຕ່ຕົ້ນໃຫ້ພີ່ນ້ອງຟັງ. ຄັນຜູ້ໃດ ກໍພີ່ເຊື່ອວ່າຫຼາຍຄົນໜ້າຈະບໍ່ໄດ້ເບິ່ງຄລິບຕັ້ງແຕ່ຊ່ວງແລກໆ ກໍຄືໂຕທີ່ວ່າອ້າຍໂຕລາວຢູ່ນຳດຽວນີ້ນີ້ແມ່ນເອົາລາວມາລ້ຽງ ສ່ຳວ່າເປັນຄົນໃນຄອບຄົວແລ້ວແຫຼະພີ່ນ້ອງ ດຽວນີ້ນະ. ພໍ່ແມ່ຂອງລາວແທ້ໆນັ້ນໂຍນລາວລົງແຕ່ເຮືອນ ຜິດກັນລະໂຍນລົງແຕ່ເຮືອນຕັ້ງແຕ່ 4 ເດືອນ ໜ້າຈະປະມານນີ້ພີ່ນ້ອງ ຄັນກໍພີ່ຈຳບໍ່ຜິດ 4 ເດືອນ ແລ້ວກໍເປັນແບບນີ້ ໜ້າຈະກ່ຽວກັບສະໝອງອີ່ຫຍັງນີ້ແຫຼະ ເຮັດໃຫ້ລາວ ຄັນວ່າເຕັມກໍບໍ່ເຖິງຂັ້ນວ່າເຕັມ 100 ແລ້ວກໍມາພິການແບບນີ້ໄປບໍ່ໄດ້. ແຕ່ຕົ້ນລາວເຫັນກໍ ເຮົາມາຕອນແລກນະ ໂອ້ ຈົນບໍ່ຈັກຊິເວົ້າຮອດອີ່ຫຍັງ ມັນສະເທືອນໃຈ. ຈັ່ງໃດກໍດີໃຈນຳລາວ ໃກ້ຊິໄດ້ເຮືອນແລ້ວພີ່ນ້ອງເອີຍ. ຫຼັງໃຫຍ່ເຕີບເດ້ ດຽວພີ່ຊິພາຂຶ້ນໄປເບິ່ງ. ເອີ ກໍຈະເຮັດຂັ້ນໄດແລ້ວເດ້. ເຈັບກະເພາະ ກໍກິນເຫຼົ້າບໍ່ໄດ້. ໂອ້ຍ ສ່ຳນີ້ລະ ຍອມລະ. ໂອ້ ກິນດຽວກໍຜິດເດ້. ເຂົາເອີ້ນວ່າອີ່ຫຍັງວະ ກະເພາະບາດບໍ່? ຄັກເນາະ. ຖືກນິດໜຶ່ງມັນກະ ຖືກໜຶ່ງມັນກະ ນອນບໍ່ໄດ້ເລີຍ ເຂົາໄປເຈີນະ. ໂດຍ ເປັນຈັ່ງໃດເຮືອນເຈົ້ານັ້ນ? ເຮືອນກັນລົມນີ້ ເບິ່ງເອົາເຮືອນນ້ອງ. ອ້າວ ເຈົ້າລົງແລ້ວໃດ໋. ລົມເຮືອນໃນຖ້ຳ ໃນຂ່າວເຮືອນລົມເຈົ້າເນາະ. ໂດຍ ນີ້ ໃສ່ເບິ່ງແດ່ດູ. ຜູ້ໂຕເຮົາໄປຖ່າຍຄລິບມື້ນັ້ນແຫຼະພີ່ນ້ອງ. ອັນນີ້ບໍ່ເຮືອນເຈົ້າ. ໂດຍ ເມືອ ເອີ ເຮືອນລົມ ໃສ່ເບິ່ງເດີ ໄປໃສ. ໃຄແຕ່ເຈົ້າບໍ່ຢູ່ເນາະ. ໂດຍ ຄັນຢູ່ນີ້ກູຈີດຍ້ອນນະ. ເຮືອນໂຕເຮົາຂຶ້ນມື້ນັ້ນນັ້ນແຫຼະ. ຄັນຜູ້ ອ້າຍຂຶ້ນມື້ນັ້ນແຫຼະ. ຂ້ອຍຂຶ້ນໄປມື້ນັ້ນກໍເກືອບລົ້ມເລີຍມື້ນັ້ນ. ໂດຍ ໂດຍ ເອົາເລີຍ ເອົາເລີຍ ຂ້ອຍບໍ່ປານໃດ ອັນນີ້ກິນບໍ່ໄດ້. ບໍ່ ອັນນັ້ນກໍເອົາຮີດຊື່ ເອີ ປະມານ ນີ້ ອໍ ເອົາຮີດຊື່ ຢູ່ບໍ່ໄດ້. ໂດຍ ດຽວນີ້ໄປນອນຢູ່ໃສ? ນອນຢູ່ຕາລາງແລ້ວ ນອນຢູ່ຕາລາງ ຕາລາງຢູ່ເຮືອນແມ່ນອນ. ນອນບ່ອນເກົ່າຢູ່ບໍ່ເຈົ້ານະ? ໂດຍ ໂອ້ຍ ກະບາບເຈົ້າເນາະ. ໂດຍ ໂດຍ ກໍແຕ່ບໍ່ລົມຕອນຍັງນອນຢູ່ເຮືອນເນາະ. ໂດຍ ຕາຍຍ້ອນໄດ໋ ບໍ່ແນ່ໄດ໋ເນາະ. ໂດຍ ຄັນມັນທັບນະ ຄັນລົມຕອນຢູ່ເຮືອນນະ ຢ້ານບໍ່ຕື່ນເລີຍ. ຖືກຕອນເມົານີ້ແຮງກະເຕັກແລ້ວ. ໂອ້ ແຮງເນາະ. ນອນຕາຕະລາງເຮືອນລຸ່ມແມ່. ໂດຍ ມັນຫັກກ່ອນນະດີແລ້ວ ຄັນຫັກຕອນເຮົານອນນີ້ ໂດຍ ເນາະ. ແຕ່ວ່ານອນແລ້ວຢ້ານບໍ່ຮູ້ເມືອ ຄັນໄປກິນເຫຼົ້າເມົາແຮງເຕັກເນາະ. ໂດຍ ຈັກເຮືອນປິ່ນແທ້ ຫຼືວ່າປິ່ນເມົາບໍ່ຈັກເລີຍ. ເອົາອີ່ຫຼີເດ້ເນາະ ເມົາມັນບໍ່ຮູ້ເນາະ ຄິດວ່າມັນປິ່ນນັ້ນ ປິ່ນເຮັດໃໝ່ກໍບໍ່ມີເງິນ. ເຮືອນລົ້ມຮຽບຮ້ອຍແລ້ວ ຍັງວ່າຕົວເອງເມົາ. ບໍ່ເຮັດຊ່ອຍ ແຮງບໍ່ຮູ້ເມືອໄດ້ ເພິ່ນເດ້ ຊ່ອຍນ້ອງເດ້ ຊ່ອຍນີ້ຫຼານນີ້ ຊ່ອຍເພິ່ນ. ພີ່ນ້ອງກັນບໍ່? ກະພີ່ນ້ອງທາງພໍ່ນີ້ ທາງນ້ອງເພິ່ນ ນ້ອງຊາຍນະ. ຊ່ອຍກັນນັ້ນ ສອງກໍຊ່ອຍນັ້ນແຫຼະ. ຊ່ອຍກັນຄົນລະເລັກໆນ້ອຍ ໆ. ວ່າຊິເຮັດເຮືອນ ມີຄົນມັນຢຸດເລີຍ. ຄັນວ່າ ຂັ້ນໃດກໍຕ້ອງເຮັດແບບນີ້ແຫຼະພີ່ນ້ອງ ເຮັດໃຫ້ມັນຖີ່ໆກັນໜ້ອຍໜຶ່ງ ແລ້ວຈັ່ງຂຶ້ນງ່າຍລົງງ່າຍ. ມັນກໍໄຄກວ່າເຮືອນຫຼັງນັ້ນຢູ່ ເພາະວ່າອັນນັ້ນກໍສູງແຮງພີ່ນ້ອງ ຖືວ່າສູງເລີຍແຫຼະ ແລ້ວຕົກຫຼາຍເທື່ອຢູ່ ຝົນຕົກແລ້ວມັນມື່ນອີກ. ຕອນມຸງນີ້ກໍຝົນຮ່ຳຢູ່ ເຂົາເຈົ້າມຸງຢູ່ເທິງ ຝົນຕົກຮ່ຳຢູ່. ມຸງກໍຝົນຮ່ຳ. ແມ່ນເດ້ ຝົນຕົກ ຕົກເປັນບ່ອນ ແມ່ນ ບ່ອນຈຸຂ້ອຍມານະ ເມືອງເຊໂປນ ມັນແຫ້ງອີ່ຫຼີ ບັດເລີຍຂຶ້ນມາປະມານຫຼັກໜຶ່ງ ບັດບໍ່ຕົກຈັກທີ ແມ່ນ ມາອີກບັດຕົກ ລະມາບ່ອນຫັ້ນກໍບໍ່ຕົກ ມາຮອດນີ້ບັດຕົກອີກ. ແມ່ນ. ຝົນຕົກບໍ່ທົ່ວຟ້າ. ສີ່ບ່ອນ ເອີ ໂທລະສັບມັນຕັດ ເມື່ອກີ້ນີ້ຮ້ອນ ມັນຕຳກັນເນາະ ແລ້ວມັນຍືງບັດນີ້. ກວ້າງເດ້ພີ່ນ້ອງ ກະໃກ້ຊິແລ້ວແລ້ວ. ມີຢ້ານຂີ້ເຂັບແມງງອດອີກ ອັນນີ້ມັນ ນັ່ງຢູ່ນີ້ກະ ຄັນແລ້ວກະຊິມີໝູ່ມີຫຍັງມານອນຫຼິ້ນນຳຢູ່ດອກ. ພວກຂີ້ເຂັບແມງງອດນີ້ຫຼາຍເຕັມ. ເຫັນລາວໄດ້ເຮົາກະດີໃຈກັບລາວແຫຼະພີ່ນ້ອງ ເພາະວ່າທຸກແຮງອີ່ຫຼີ. ຕອນນີ້ລາວຂີ່ລໍ້ນະແຮງສະບາຍກວ່າຕອນນັ້ນຢູ່ ເພາະວ່າລາວຄານໄປນະ. ຄັນຜູ້ໃດເບິ່ງຄລິບຊ່ວງແລກໆກໍໜ້າຈະຮູ້ ຕອນນັ້ນລາວຍັງຄານຢູ່ພີ່ນ້ອງ ຄານໄປນຳພື້ນນີ້ແຫຼະ ເປື້ອນໆ ໄປຖ່າຍໜັກຖ່າຍເບົາກໍຄານໄປບໍ່ໄກ ຊົ່ວຊິຮອດອີກເດ້ພີ່ນ້ອງ ບໍ່ແມ່ນຂອງງ່າຍ. ມີໄດ້ລໍ້ ຕອນເອົາມາໃຫ້ລາວໃໝ່ໆ ລາວກໍຂີ່ເປັນ ປີ້ນຕະຫຼອດເລີຍລໍ້ນະ. ກະເຂົາກໍບອກວ່ານັ່ງທາງກາງ ແລ້ວກໍຮຽນຂີ່ໄປ ຮຽນຍູ້ໄປເທື່ອໜ້ອຍເທື່ອໜ້ອຍ ກໍເປັນແບບນີ້ ແລ້ວກໍໄດ້ຊຽນ ຊຽນກວ່າເຮົາອີກແຫຼະ ເພາະວ່າເຮົາກໍບໍ່ເຄີຍຂີ່ ແຕ່ວ່າຮູ້ແຕ່ພື້ນຖານຊື່ໆ ພີ່ນ້ອງ. ດີໃຈນຳລາວ ແລ້ວກໍຕ້ອງຂໍຂອບຄຸນຂອບໃຈທາງຜູ້ໃຫຍ່ໃຈດີເນາະ ທີ່ຊ່ອຍລາວ ແລ້ວກໍລຸຕົນລາວ ແລ້ວກໍຊິຕໍ່ເລື່ອງຫ້ອງນ້ຳ ດຽວຈັ່ງໃດກໍຖ້າຕິດຕາມເບິ່ງເດີພີ່ນ້ອງ. ພາພີ່ນ້ອງມາເບິ່ງຫ້ວຍອີ່ລຸ່ມ ກະໃກ້ໆເຮືອນລາວນີ້ແຫຼະພີ່ນ້ອງ ຕິດລາວ. ຄັນວ່າເຮັດຕ່ຳຫຼາຍກໍບໍ່ໄດ້ເຮືອນ ນ້ຳໝົດບ້ານໄຫຼຜ່ານເຮືອນລາວເບິດເດ້ ລົງມາທາງຫ້ວຍ. ຕອນເຮົາລົງມາຊ່ວງໜຶ່ງຄືວ່າເປື້ອນໆ ມັນບໍ່ມີນ້ຳ. ເດັກນ້ອຍກໍປາເປື່ອຍຢູ່ຝັ່ງນັ້ນ ປິ່ນໄປບໍ່ໄດ້. ໂອ້ ຄັກອີ່ຫຼີພີ່ນ້ອງ ຫ້ວຍນີ້ ຕອນບໍ່ມີນ້ຳເຮົາເບິ່ງ ປ້າ ເປື້ອນແຕ່ເປື້ອນວ່າ ມື້ນີ້ມີນ້ຳໄຫຼຕະຫຼອດ ກະຖືວ່າງາມແຫຼະ ນ້ຳໃສໆ ແນມເຫັນຮອດປາພີ່ນ້ອງເອີຍ. ບໍ່ຮູ້ວ່າໃນກ້ອງຊິເຫັນບໍ່ ປຽກແລ້ວ. ໂອເຄພີ່ນ້ອງ ອັນນີ້ເຮົາມາອັບເດດ ມື້ອື່ນກໍໜ້າຈະແລ້ວ ເພິ່ນກໍໜ້າຈະໄດ້ຢູ່ແລ້ວແຫຼະພີ່ນ້ອງ. ຈັ່ງໃດກໍດີໃຈກັບເພິ່ນ ແລ້ວກໍຖ້າເລື່ອງຫ້ອງນ້ຳເດີພີ່ນ້ອງ ດຽວຖ້າຕິດຕາມເບິ່ງ. ເຮົາກໍຊິເຂົ້າມາອັບເດດ ແຕ່ວ່າບໍ່ໄດ້ເຂົ້າມາດຸໆ ເພາະວ່າມັນໄກແຮງ. ທິດສອງທິດເນາະ ອາດຈະໄດ້ມາເທື່ອໜຶ່ງ ຄັນວ່າມີທຸລະຈາກຜູ້ໃຫຍ່ໃຈດີ ກໍໜ້າຈະໄດ້ມາຢ້ຽມຢາມເພິ່ນຢູ່. ອອກຈາກນີ້ລາວກໍຊິໄປຫານ້ອງແສງສະຫວ່າງຕໍ່ເດີພີ່ນ້ອງ ດຽວຖ້າຕິດຕາມເບິ່ງຄລິບຕໍ່ໄປເດີ ວ່າຊິເປັນແນວໃດ. ຊິສະປອຍຄ່າວໆ ກໍຄືເລື່ອງເຮັດເຮືອນເຮັດຫຍັງໃຫ້ເພິ່ນນີ້ແຫຼະພີ່ນ້ອງ. ໂອເຄ ມື້ນີ້ອາກາດ ປ້າ ຮ້ອນແຮງອີ່ຫຼີ ເບິ່ງເຫື່ອເຮົາເຕັມໝົດ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດ ກອບປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກອບປີແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ. ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີ ແລະກໍທ່ານຜູ້ຊົມທຸກໆທ່ານທີ່ໃຫ້ກຳລັງໃຈ ແລະເປັນກຳລັງໃຈເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກອບປີຊິຂໍຕົວໄປກ່ອນ. ສະບາຍດີພີ່ນ້ອງ.